ະບາຍດີເນາະ ຂ້າພະເຈົ້າ ດາວດິນ ຖິ່ນຈຳພອນ ເຈົ້າ. ເຈົ້າ ກ່ອນອື່ນກໍຂ້າພະເຈົ້າຮູ້ສຶກເປັນກຽດເນາະ ທີ່ໄດ້ມາຮ່ວມງານ Miss Earth ໃນມື້ນີ້ເນາະ ຢູ່ທີ່ໂຮງແຮມເມືອງແທງມື້ນີ້. ກໍຂໍອວຍພອນໃຫ້ທັງນ້ອງໆທັງສີ່ຄົນເນາະ ທີ່ໄດ້ເຂົ້າຮອບ ກໍຖືວ່າຂໍໃຫ້ເປັນຜູ້ທີ່ທຳໜ້າທີ່ແທນເນາະ ແທນທຸກຄົນ ແລະກໍຂໍໃຫ້ທຸກຄົນປະສົບຄວາມສຳເລັດເນາະ ໃຫ້ນ້ອງໆທັງສີ່ຄົນທີ່ມີຄວາມງາມ ມີຄວາມເກັ່ງ ແລະຂໍໃຫ້ໃຊ້ຄວາມເກັ່ງຄວາມສາມາດເນາະ ໃຫ້ຊ່ວຍເຫຼືອສັງຄົມຕໍ່ໄປ ເຈົ້າ. ກໍຖືວ່າຫຼາຍໆຜົນງານເພງທີ່ໄດ້ເບິ່ງຜ່ານມາເນາະ ບໍ່ວ່າຊິເປັນຜົນງານສ່ວນໂຕແດ່ທີ່ເຮົາເຮັດເອງ ແລະກະເປັນຜົນງານທີ່ທັງ cover ໃຫ້ທັງເອ ຈິນຕະລາ ພູນລາບ ກະຫຼາຍໆຜົນງານເພງເນາະ ກະຖືວ່າກະແສຕອບຮັບດີເນາະ ໂດຍສະເພາະຜົນງານຂອງຂ້າພະເຈົ້າເອງທີ່ຜ່ານມາລ່າສຸດ ກະຄື ຈາກໃຈບ່າວລາວໃຕ້ ຫາກະໄດ້ 3 ເດືອນເນາະ ເພາະວ່າເຮົາ 3 ເດືອນເຮົາຈະປ່ອຍໜຶ່ງເພງ ກະຄືຕອນນີ້ອອກພັນສານີ້ ພໍດີໃນຊ່ວງວັນທີ 10 ຕຸລາ ກະຄືເປັນວັນເກີດຂອງດາວດິນເອງ ກະຊິໄດ້ຕຽມປ່ອຍຜົນງານເພງໃໝ່ເປັນໂບເລໂຣ ກະຄືປາຍຝົນຕົ້ນໜາວ. ຈັ່ງໃດກະຂໍຝາກຜົນງານເພງໃໝ່ໄວ້ນຳອ້ອມອົກອ້ອມໃຈທຸກທ່ານກັນແລ້ວກັນນີ້ເດີ. ຊ່ວຍເຊຍ ຊ່ວຍຕິດຕາມ ກົດຕິດຕາມຊ່ອງ YouTube Facebook ໃຫ້ດາວດິນແດ່ ເຈົ້າ. ເພງນີ້ນີ້ທີ່ຈິງເຮັດໄວ້ຕັ້ງແຕ່ເດືອນ 1 ແລ້ວເນາະ ຕັ້ງແຕ່ຕົ້ນປີແລ້ວ ເຮົາເຮັດໄວ້ແຕ່ເດືອນ 1 ແຕ່ວ່າມັນບັງເອີນວ່າມັນເປັນກາຍລະດູໜາວ ເພາະວ່າມັນຊື່ເພງວ່າປາຍຝົນຕົ້ນໜາວ ມັນເລີຍກາຍຊ່ວງໜ້າໜາວໄປ ມັນຊິເຂົ້າສູ່ສົງການໜ້າຮ້ອນ ເຮົາກະເລີຍປ່ຽນໄປເປັນເຮັດເພງໃໝ່ ໄປເປັນເພງລຳວົງ ໝູ່ຄືງານບ້ານຄືເມຍ ເຊິ່ງເປັນເພງ cover ຄືກັນຈາກເພງຂອງອາຈານຫຼັງ. ຫຼັງຈາກຕໍ່ມາໄດ້ 3 ເດືອນ ເຮົາກະມາປ່ອຍເພງຈາກໃຈບ່າວລາວໃຕ້ເນາະ ພໍດີສິ້ນປີພໍດີຕອນນີ້ເນາະ ໝາຍຄວາມວ່າ 3 ເດືອນເພງໜຶ່ງ ແລະກະຕອນນີ້ ແລະກະໃນຊ່ວງທີ່ວ່າເຮັດເພງຈາກໃຈບ່າວລາວໃຕ້ແລ້ວ ເຮົາກະໄປເຮັດເພງນັ້ນຕໍ່ ເພງປາຍຝົນຕົ້ນໜາວ ແລ້ວ ແລ້ວ ສຳເລັດແລ້ວ ມີແຕ່ຕຽມປ່ອຍຢ່າງດຽວ ເຈົ້າ. ຂອບໃຈຫຼາຍໆ. ໂອມ ອະສັງຫາລິມະຊັບ, ຫ້ອງເສື້ອ My Style, Men Folder, ຄຳເພົາສັ່ງໄດ້, The Barber ລາວ, Mister ລາວ, We Care ໂສມສະກັດເພື່ອສຸຂະພາບ.